ເດີພີ່ນ້ອງເດີ ນີ້ຊາວບ້ານໂພນເຜິ້ງກຳລັງອອກແຮງງານມື້ແລກ ອອກແຮງງານປູຄອນກຣີດທາງ ຕາມຊອຍບ້ານຊອຍວັດ ແລ້ວກໍເຮັດໄປບ້ານຕໍ່ບ້ານ ຕໍ່ຂອງອາຈານໃຫຍ່ພອນໄຊເຮັດ ຈາກສຸຂຸມາຫາໂພນເຜິ້ງນີ້ເດີ. ຂໍຮຽກຮ້ອງເຖິງຍາດຕິພີ່ນ້ອງຢູ່ໃກ້ ແລະ ຢູ່ໄກ ໃຜມີສັດທາຮ່ວມບຸນຮ່ວມກຸສົນ ສ້າງເສັ້ນທາງ ສ້າງມັກຄາໄຕ່ເຕົ້າ ເຂົ້າມາເມືອງນີ້ກະໄດ້ບຸນນຳກັນເດີ. ໃຜຢາກມີສັດທາກະອະນຸໂມທະນາມາເດີ ພີ່ນ້ອງທັງຢູ່ໃກ້ຢູ່ໄກ ຢູ່ພາຍໃນ ແລະ ຕ່າງປະເທດ. ໄປທາງນີ້ແລ້ວນີ້ ຢູ່ຕ່າງແຂວງຕ່າງເມືອງ ຢູ່ນະຄອນຫຼວງກໍດີ ຍາດຕິພີ່ນ້ອງລູກຫຼານບ້ານເມືອງ ທີ່ຢູ່ຕ່າງແຂວງ ຫຼືວ່າຕ່າງເມືອງ ຢູ່ນະຄອນຫຼວງ ຢູ່ສະຫະລັດອາເມລິກາ ຫຼືບ່ອນໃດກໍຢ່າ ກະຂໍຄວາມຊ່ວຍເຫຼືອແດ່ເດີ. ບ້ານດ້ອຍພັດທະນາ ບ້ານນ້ອຍ ເຫື່ອແຮງບໍ່ຫຼາຍ ປັດຈຸປັດໄຈບໍ່ພຽງພໍ ຢາກຂໍຮຽກຮ້ອງນຳພີ່ນຳນ້ອງ ຂໍຄວາມຊ່ວຍເຫຼືອເມດຕາແດ່ເດີ. ປັດຈຸປັດໄຈ ຜູ້ລະ 5 ລະ 10 ກໍແລ້ວແຕ່ຕາມກຳລັງສັດທາ ຊິນຳພາເຮັດດ້ວຍອາຈານຄຳມ່ວນ ແກ້ວວິຈິດ ແລະ ອຳນາດການປົກຄອງບ້ານໂພນເຜິ້ງ ພ້ອມດ້ວຍຊາວບ້ານໝົດທຸກຄົນທຸກຄອບຄົວ ທີ່ປະກອບສ່ວນສ້າງພັດທະນາບ້ານເມືອງ. ຈັ່ງຊັ້ນລະກະຂໍຮຽກຮ້ອງຍາດຕິພີ່ນ້ອງ ຫຼືວ່າພວກທີ່ອັນນີ້ກະຂໍກຳລັງຈິດກຳລັງໃຈ ຊ່ວຍແຊ ຊ່ວຍຄອມເມັນໃຫ້ແດ່ ກົດໄລກົດແຊໃຫ້ທາງບ້ານເຮົາແດ່ເດີ ທີ່ວ່າກຳລັງມີການກໍ່ສ້າງເສັ້ນທາງຄອນກຣີດ ເພື່ອພັດທະນາໃຫ້ ເພື່ອໃຫ້ທ່ຽວໄດ້ສອງລະດູ ລະດູແລ້ງ ລະດູຝົນ ເພາະວ່າບ້ານເຮົາຮອດຍາມຝົນແລ້ວໄປຍາກມາຍາກ ລູກຫຼານນັກຮຽນ ຫຼືວ່າການເຈັບການເປັນໄປຄ່ຳຄືນກໍຍາກ ມີແຕ່ຂຸມແຕ່ບໍ່. ຈັ່ງຊັ້ນລະກະຈຶ່ງມີຄວາມເອກະພາບກັນກັບຊາວບ້ານ ຍາດຕິພີ່ນ້ອງ ລູກຫຼານບ້ານເມືອງ ແລ້ວກະມີຄູບາອາຈານທີ່ນຳພາ ອາຈານຄຳມ່ວນ ເຈົ້າອະທິການວັດບ້ານໂພນເຜິ້ງ. ຈັ່ງຊັ້ນລະກະຂໍການຊ່ວຍເຫຼືອແດ່ເດີ ພວກທີ່ມີກຳລັງສັດທາ ຕາມກຳລັງຊັບ ຕາມເຫື່ອແຮງເດີ ຂໍຊ່ວຍເຫຼືອແດ່. ທາງພີ້ກຳລັງຕັ້ງຢູ່ພຽງແຈວັດ ມາໃນບ້ານທັງໝົດມີ 70 ກວ່າຄອບຄົວ ແລ້ວກະຈັດກັນເປັນຈຸເປັນໜ່ວຍ ຈຸໜຶ່ງ 10 ກວ່າຄອບຄົວ ຫຼື 20 ຄອບຄົວກໍມີ ບາງຈຸມັນກະຂາດແຄນ ມີແຕ່ແມ່ຍ່າແມ່ຍິງ ແມ່ຮ້າງນາງໝ້າຍ ກະບໍ່ມີຜົວ ກະມາເອງ ກະຈັດເອົາຫຼາຍແດ່. ຂໍຄວາມອະນຸໂມທະນານຳ ການແຜ່ພະ ຖ່າຍພາບສົດກະຊິມີພຽງສ່ຳນີ້ເດີພີ່ນ້ອງເດີ ເພາະວ່າຊິຈັບອັນນີ້ຊ່ອຍລູກຫຼານ ຊິຍູ້ລໍ້ ຫຼືວ່າໄປເບິ່ງລູກຫຼານກວດນີ້ຢ້ານບໍ່ສະໝ່ຳສະເໝີ. ຂໍຈົບ. ຍັງສັ້ນນະນະ ເດ້ ບ່ອນສິ້ນສຸດເອ້ ຫົວ ກໍບ່ອນສິ້ນສຸດ.